ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 30 ກໍລະກົດ 2026. ຮ່ອງຄວາມກົດດັນຕ່ຳ ຫຼື ຮ່ອງຝົນ ຍັງສືບຕໍ່ພາດຜ່ານພາກເໜືອຂອງປະເທດລາວ, ສົມທົບກັບກະແສລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະຕົກໜັກຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 18 ຫາ 25 ອົງສາ. ແຂວງຫົວພັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 26 ອົງສາ. ແຂວງຊຽງຂວາງ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 25 ອົງສາ. ແຂວງອຸດົມໄຊ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 29 ອົງສາ. ແຂວງບໍ່ແກ້ວ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ. ແຂວງຫຼວງນ້ຳທາ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 29 ອົງສາ. ແຂວງຫຼວງພະບາງ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 30 ອົງສາ. ແຂວງໄຊຍະບູລີ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 30 ອົງສາ. ສຳລັບນະຄອນຫຼວງວຽງຈັນ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 32 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 29 ອົງສາ. ແຂວງວຽງຈັນ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ. ແຂວງບໍລິຄຳໄຊ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 29 ອົງສາ. ແຂວງຄຳມ່ວນ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 29 ອົງສາ. ແຂວງສະຫວັນນະເຂດ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 30 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 16 ຫາ 29 ອົງສາ. ແຂວງສາລະວັນ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 29 ອົງສາ. ແຂວງເຊກອງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 29 ອົງສາ. ແຂວງອັດຕະປື ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ.